ໃນໂລກຂອງເຮົານີ້ຍັງເຕັມໄປດ້ວຍປິດສະໜາທີ່ບໍ່ອາດອະທິບາຍໄດ້. ສິ່ງลี้ລັບເໜືອທຳມະຊາດກໍເປັນອີກເລື່ອງໜຶ່ງທີ່ວິທະຍາສາດບໍ່ສາມາດອະທິບາຍໄດ້. ປະເທດລາວເຮົາເອງກໍຍັງມີຫຼາຍເລື່ອງເລົ່າບໍ່ທັນເປີດເຜີຍ. ໂດຍຫາກໃຜຕິດຕາມຊ່ອງນີ້, ຂ້ອຍຮັບປະກັນໃຫ້ເລີຍວ່າທຸກຄົນຈະໄດ້ຮັບຊົມເລື່ອງລາວສິ່ງลี้ລັບຈາກປະເທດລາວຢ່າງແນ່ນອນ. ເຫດການຕໍ່ໄປນີ້ຈະເປັນເລື່ອງລາວຈາກພາກໃຕ້ທີ່ຂຶ້ນຊື່ວ່າເປັນຂອບເຂດປະຫວັດຕິສາດ. ເລີ່ມເລື່ອງຈະພາທຸກຄົນມາຮູ້ຈັກບ້ານພອງເພາະ ເມືອງສຸຂຸມາ ແຫ່ງນະຄອນຈຳປາສັກ, ໂດຍຈະມີໝູ່ບ້ານໜຶ່ງຕັ້ງຕິດແຄມແມ່ນ້ຳຂອງລະຫວ່າງລາວໄທ. ເບື້ອງໜ້າໝູ່ບ້ານເອງກໍເຕັມໄປດ້ວຍພູຜາປ່າດົງອັນທຶບໜາ ແລະ ລຶກລັບ. ເຖິງຈະເປັນເຂດຫ່າງໄກຄວາມຈະເລີນ, ແຕ່ກໍເປັນຈຸດຫາກິນທີ່ໄດ້ຕະຫຼອດປີຢ່າງອຸດົມສົມບູນ. ຊາວບ້ານພອງເພາະເຊື່ອສຸດໃຈເລື່ອງໄສຍະສາດ ແລະ ວິທະຍາສາດ, ເພາະຄົນນອກອາດບໍ່ຮູ້ເຖິງເຫດການທີ່ເກີດຂຶ້ນໃນໝູ່ບ້ານ. ຂອບເຂດນອກໝູ່ບ້ານເອງກໍມີເລື່ອງເໜືອທຳມະຊາດບໍ່ແພ້ກັນ, ເພາະໃນອະດີດກໍເປັນສະຖານທີ່ຕໍ່ສູ້ກັນຂອງຄົນລາວ ແລະ ຜູ້ຮຸກຮານ. ແຕ່ທີ່ຊ່າລືກັນຮອດປັດຈຸບັນຄືເລື່ອງສິ່ງທີ່ຄົນປົກກະຕິແນມບໍ່ເຫັນ. ພວກເຂົາເຊື່ອກັນວ່າອ້ອມຮອບໝູ່ບ້ານແມ່ນເຕັມໄປດ້ວຍເຫຼົ່າຜີບ້ານຜີປ່າ, ເພາະເກືອບທຸກປີມັກຈະເກີດເຫດການແປກປະຫຼາດ. ໂດຍຫຼັງຈາກໄປນີ້ ຂ້າພະເຈົ້າຈະເລົ່າຕາມທີ່ຮູ້. ຮູບພາບ ແລະ ເນື້ອຫາອາດຈະບໍ່ແມ່ນຄວາມຈິງສະເໝີໄປ. ມາເລີ່ມຕົ້ນກັນທີ່ເລື່ອງລາວທີ່ມີຊື່ວ່າ ຜີປອບບຸກໝູ່ບ້ານ. ໂດຍເລື່ອງໄດ້ເລີ່ມເກີດຂຶ້ນໃນຍຸກ 2000 ທີ່ບ້ານພອງເພາະ. ຊາວບ້ານບາງຄົນກໍເປັນຄົນຫຼິ້ນຂອງມົນດຳ, ວັນດີຄືນຮ້າຍກໍອາດຜິດຄູ ແລະ ກາຍເປັນເຄິ່ງຄົນເຄິ່ງຜີ, ໂດຍຈະບໍ່ສາມາດປິດຊີບໂຕເອງໄດ້ເຖິງຈະພະຍາຍາມເທົ່າໃດກໍຕາມ. ແນ່ນອນ, ຂຶ້ນຊື່ວ່າເຄິ່ງມະນຸດຈະຕ້ອງມີຄວາມຕ້ອງການຫິວໂຫຍຢ່າງແນ່ນອນ. ໂດຍທັງກາງເວັນ ແລະ ຄືນຈະເປັນຄືຄົນທຳມະດາບໍ່ຕ່າງຫຍັງ. ແຕ່ຕົກຮອດເວລາຫິວ, ພວກມັນກໍຈະອອກລ່າ ຫຼື ຫາດວງວິນຍານມາເປັນຜີຮັບໃຊ້, ເຊິ່ງຈະປຽບໃສ່ເຫດການຈິງທີ່ເກີດຂຶ້ນໃນໝູ່ບ້ານ. ທຸກຂອບເຂດທັງວັດວາຮອດເຮືອນ ລ້ວນແຕ່ເຕັມໄປດ້ວຍສາຍສິນ ແລະ ເຂົ້າສານທີ່ປຸກເສກ, ເພາະຜູ້ຄົນຕ່າງເສຍຊີບໂດຍບໍ່ຮູ້ສາເຫດ. ເຫຼົ່າໝໍວິທະຍາສາດຕ່າງຈຳຍອມ ແລະ ພາກັນເພິ່ງໝໍໄສຍະສາດ, ເຊິ່ງວິທີການເສຍຊີບຈະເປັນໂດຍກະທັນຫັນ. ເຫຼົ່າໝໍມົນດຳ ຫຼື ເອີ້ນກັນວ່າໝໍໄສຍະສາດ, ພວກເຂົາໄດ້ປະກາດຊັດເຈນວ່າມີປອບມາແຕ່ບ່ອນອື່ນມາອາໄສຢູ່ບ່ອນນີ້, ໂດຍຈະຄ່ອຍລັກເອົາຜູ້ຄົນໂດຍວິທີການແລ່ນຕຳ ຫຼື ເຂົ້າສິງສູ່ກິນອະໄວຍະວະພາຍໃນ, ເຊິ່ງກໍໄດ້ມີການສັນຍະສູດຈາກໝໍໃຫ້ແລ້ວ ວ່າທຸກຄົນທີ່ເສຍຊີບແມ່ນບໍ່ມີອະໄວຍະວະຫຼາຍສ່ວນ. ສະພາບຂອງໝູ່ບ້ານໃນໄລຍະນັ້ນ, ຜູ້ຄົນມີຄວາມລະແວງ, ບໍ່ກ້າໄປທຳມາຫາກິນເທິງພູຜາປ່າດົງ, ເພາະພຽງແຕ່ກ້າວຂາອອກຈາກໝູ່ບ້ານຈະລົ້ມລົງ ແລະ ໝົດສະຕິຈົນເຖິງແກ່ຊີວິດທັນທີ. ໂດຍຜ່ານໄປໃນທີ່ສຸດກໍໄດ້ມີໝໍຜີ ແລະ ເຫຼົ່າຄູບາພາກັນເຮັດພິທີຂັບໄລ່ສິ່ງບໍ່ດີ. ເຖິງຈະຮັບສ່ວນບຸນຈາກຊາວບ້ານເປັນຈຳນວນຫຼາຍ ແລກກັບຄວາມສະຫງົບສຸກຂອງພວກເຂົາ, ແຕ່ຜີປອບຕົນນັ້ນກໍຍັງບໍ່ພໍໃຈ, ພ້ອມປະກາດວ່າຈະກັບມາອີກຫາກມີໂອກາດ. ແນ່ນອນ, ເຫຼົ່າໝໍຄູບາຍອມເຮັດພິທີສັກສິດຈົນສາມາດຂັບໄລ່ໜີໄດ້ໃນທີ່ສຸດ. ປັດຈຸບັນເຖິງບໍ່ມີເຫດການຜີປອບອີກ, ແຕ່ພວກເຂົາກໍຍັງລະແວງຢ້ານກົວສິ່ງທີ່ເບິ່ງບໍ່ເຫັນ. ເພາະໜີຈາກຜີປອບກໍຍັງພົບເຫັນເຫຼົ່າຜີປ່າ ທີ່ຄອຍດັກເອົາຜູ້ສັນຈອນໄປມາໂດຍການດຶງເຊືອກຜີລັດໃຫ້ເກີດອຸບັດຕິເຫດ. ໂດຍຈຸດທີ່ມັກເກີດເຫດຈະເປັນພຽງທາງຊື່ຫ່າງຈາກໝູ່ບ້ານບໍ່ໄກປານໃດ, ເຊິ່ງຊາວບ້ານໄດ້ເລົ່າວ່າແຕ່ກ່ອນເຄີຍເປັນສຸສານຂອງທະຫານ, ພ້ອມເປັນສະຖານທີ່ເກົ່າແກ່ຂອງຄົນສະໄໝບູຮານອີກດ້ວຍ, ເຊິ່ງມັກຈະມີເຫຼົ່າຜີທີ່ມີພະລັງເກັ່ງກ້າອອກມາຫາສະມາຊິກເພື່ອດຳລົງຢູ່ຮ່ວມກັນ. ບາງກໍວ່າມາຫາໂຕແທນເພື່ອຕົນຈະໄດ້ໄປເກີດ. ໂດຍຊາວບ້ານຜ່ານໄປມາເວລາກາງຄືນວັນສິນ ມັກຈະພົບເຫັນຄົນຢືນລັດທາງ ຫຼື ເຫັນເປັນສັດຕ່າງໆ. ເມື່ອຈອດລົດກໍຈະຖືກຫຼອກ, ບາງຄັ້ງກໍອາດເສຍຫຼັກຈົນແກ່ຊີວິດໄດ້. ນອກຈາກເຫດການກໍຍັງມີປາກົດການເໜືອທຳມະຊາດຫຼາຍຢ່າງ ເຊັ່ນ ໃນປະເພນີບຸນບັ້ງໄຟທີ່ຈະຈັດໃນຮອບ 3 ປີ, ຜູ້ຄົນສ່ວນໜຶ່ງມັກຈະເຫັນບັ້ງໄຟພະຍານາກຕອນທ່ຽງຄືນ, ທີ່ຫຼາຍຄົນເຊື່ອກັນວ່າຈະຕ້ອງເປັນຜູ້ມີບຸນເທົ່ານັ້ນຈຶ່ງສາມາດເຫັນໄດ້. ນອກນັ້ນກໍຍັງມີເລື່ອງເລົ່າກ່ຽວກັບຄູບາອາຈານພາຍໃນໝູ່ບ້ານທີ່ເບິດອາຍຸໄຂແຕ່ບໍ່ສາມາດຈູດໄໝ້ໄດ້. ເລື່ອງນີ້ແມ່ນຄວາມຈິງ ເພາະຈະມີຮູບພາບ ແລະ ລາຍລັກອັກສອນໂດ່ງດັງກັນທົ່ວຈຳປາສັກ, ໂດຍລາວໄດ້ເບິດອາຍຸໄຂຢູ່ວັດບ້ານພອງເພາະ ແລະ ຈັດພິທີສູດມົນຫຼາຍວັນຈຶ່ງສາມາດຈູດໄດ້. ເຊິ່ງຫຼາຍຄົນເອງກໍໄດ້ມີຫຼຽນພໍ່ປູ່ໄວ້ບູຊາກັນ, ສ່ວນໃຫຍ່ຈະເປັນຄົນພາຍໃນບ້ານ ແລະ ຍາດຕິພີ່ນ້ອງຂອງເຂົາເທົ່ານັ້ນທີ່ມີຫຼຽນສັກສິດນີ້. ປັດຈຸບັນໝູ່ບ້ານກໍໄດ້ຖືກຍອມຮັບວ່າເປັນບ້ານພັດທະນາ, ເພາະພວກເຂົາບໍ່ມີແນວຄິດງົມງາຍ ຫຼື ທ້າທາຍເກີນໄປ. ແຕ່ສິ່ງທີ່ເຮັດໃຫ້ຄົນພາຍນອກແປກໃຈ ນັ້ນຄືວິທີການປິ່ນປົວ ໂດຍບໍ່ເພິ່ງອາໄສຢາ ແລະ ວິທີການວິທະຍາສາດຢ່າງໃດ. ພາຍໃນໝູ່ບ້ານຈະມີໝໍວິເສດທີ່ສາມາດປົວຄົນໂດຍການຈົມພ້ອມເປົ່າມົນ, ຫຼັງຈາກນັ້ນຈະຫາຍດີພາຍໃນ 3 ວັນຢ່າງໜ້າອັດສະຈັນ. ແຕ່ຢ່າງວ່າ ການເວລາຜ່ານໄປຫຼາຍຊົ່ວຄົນ, ໝໍວິເສດເຫຼົ່ານັ້ນຕ່າງສິ້ນອາຍຸໄຂໄປເກືອບໝົດ. ຊາວບ້ານຈຶ່ງໄດ້ຫັນມາອາໄສໝໍວິທະຍາສາດສະໄໝໃໝ່ແທນ. ເຖິງຢ່າງນັ້ນກໍຍັງມີບາງເລື່ອງທີ່ໝໍຍຸກໃໝ່ບໍ່ສາມາດປິ່ນປົວໃຫ້ຫາຍຂາດໄດ້. ໃນປີ 2025 ນີ້ກໍເວົ້າໄດ້ເລີຍວ່າ ຜູ້ທີ່ມີວິຊາເກັ່ງກ້ານັບມື້ໜ້ອຍລົງ. ເຫດການອັນເໜືອທຳມະຊາດຂອງພວກເຂົາກໍໄດ້ຖືກຈາລຶກໄວ້ໃນໝູ່ບ້ານຕະຫຼອດໄປ. ທັງຂອງວິເສດພ້ອມມົນຄາຖາອັນຫຼາກຫຼາຍ ກໍຍັງມີເປັນໜັງສືທຳພາຍໃນໝູ່ບ້ານເທົ່າທຸກມື້ນີ້. ສຸດທ້າຍ, ຫາກໃຜສົນໃຈ ຫຼື ຢາກໄປຢ້ຽມຊົມດ້ວຍຕົວເອງ, ທຸກຄົນສາມາດໄປໄດ້, ແຕ່ຂໍບອກເລີຍວ່າ ໝູ່ບ້ານຈະບໍ່ຫຼູຫຼາ, ທາງເຂົ້າອາດຈະລຳບາກ, ແຕ່ຮັບປະກັນເລີຍ, ຂອບເຂດໃກ້ຄຽງກໍເປັນສະຖານທີ່ທ່ອງທ່ຽວສວຍງາມບໍ່ແພ້ບ່ອນອື່ນ. ຫາກເບິ່ງມາຮອດນີ້, ຢ່າລືມກົດຕິດຕາມຊ່ອງນີ້ໄວ້ ເພື່ອຮັບຊົມຄລິບເລື່ອງເລົ່າຈາກປະເທດລາວ.